ກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ເປີດບັ້ນດຳເນີນຊີວິດການເມືອງປະຈຳປີ 2026 ຕ້ອນຮັບວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ວັນທີ 17 ມີນາ 2026 ກອງບັນຊາການປ້ອງກັນຄວາມສະຫງົບເມືອງປະທຸມພອນ ໄດ້ເປີດບັ້ນດຳເນີນຊີວິດການເມືອງປະຈຳປີ 2026 ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 65 ປີ, ວັນທີ 5 ເມສາ 1961 ຫາວັນທີ 5 ເມສາ 2026 ທີ່ຈະມາເຖິງນີ້ ຢູ່ທີ່ສະໂມສອນຂອງກອງບັນຊາການ ໂດຍການເປັນປະທານຂອງສະຫາຍພັນໂທ ຂາວພອນ ສຸຂາວົງ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ມີຄະນະພັກ, ຄະນະບັນຊາກອງບັນຊາການ, ຄະນະກໍ່ສ້າງຮາກຖານ ປກສ ແຂວງ, ຫົວໜ້າພະແນກ, ຫົວໜ້າ ປກສ ກຸ່ມບ້ານໃຫຍ່ ຕະຫຼອດຮອດນາຍ ແລະ ພົນຕຳຫຼວດທົ່ວກອງບັນຊາການເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມໄດ້ເຊື່ອມຊຶມບັນດາເອກະສານຕ່າງໆໃຫ້ນາຍ ແລະ ພົນຕຳຫຼວດທີ່ເຂົ້າຮ່ວມກອງປະຊຸມ, ໃນນັ້ນມີ ເອກະສານເພີ່ມທະວີການສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າຂອງກຳລັງປ້ອງກັນຄວາມສະຫງົບ, ເອກະສານຈັນຍາບັນຈັນຍາທຳຂອງນາຍ ແລະ ພົນຕຳຫຼວດ, ເອກະສານຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ຈາກນັ້ນ, ບັນດານາຍຕຳຫຼວດກໍໄດ້ຂຽນບົດສຳຫຼວດຕົນເອງ ເພື່ອເປັນການກວດກາຕີລາຄາຄືນສະຕິຕື່ນຕົວ, ເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການນຳພາຊີ້ນຳຂອງຄະນະພັກ, ສະມາຊິກພັກ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດທົ່ວກຳລັງ ໃນການເຄື່ອນໄຫວປະຕິບັດໜ້າທີ່ວຽກງານ ເພື່ອຜ່ານໃນກອງປະຊຸມ ແລະ ແບ່ງປະເພດ ໂດຍໃຫ້ໝູ່ຄະນະໃນກອງປະຊຸມປະກອບຄຳຄິດເຫັນ ແລະ ປະຊາມະຕິເປັນເອກະພາບ. ຕອນທ້າຍ, ສະຫາຍພັນໂທ ຂາວພອນ ສຸຂາວົງ ໄດ້ມີຄຳເຫັນວ່າ ນາຍ ແລະ ພົນຕຳຫຼວດແຕ່ລະຂັ້ນ ຈົ່ງນຳເອົາເນື້ອໃນເອກະສານທີ່ເຊື່ອມຊຶມໃນຄັ້ງນີ້ ໄປຈັດຕັ້ງປະຕິບັດໃນໜ້າທີ່ວຽກງານວິຊາສະເພາະ ໃນການແກ້ໄຂປາກົດການຫຍໍ້ທໍ້ເກີດຂຶ້ນໃນກຳລັງປ້ອງກັນຄວາມສະຫງົບ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເວົ້າລວມເວົ້າສະເພາະແມ່ນປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນເມືອງ ໃຫ້ຫຼຸດໜ້ອຍຖອຍລົງ ເພື່ອເຮັດໃຫ້ເມືອງປະທຸມພອນມີຄວາມສະຫງົບທາງດ້ານການເມືອງ ແລະ ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ.